ສຳບາຍດີ ສະຫວັດດີຄັບຜົມ ພີ່ນ້ອງໝົດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ມື້ນີ້ບ່າວວິນກໍມີເລື່ອງລາວທີ່ຢາກມາເວົ້າໃຫ້ພີ່ນ້ອງຟັງເນາະ ກໍຄືບ່າວວິນຊິຍ້ອນອະດີດເນາະ ເມື່ອກ່ອນເນາະ ພີ່ນ້ອງເນາະ. ຕອນບ່າວວິນຢູ່ບ້ານເນາະ ບ່າວວິນທຸກຍາກຂະໜາດໃດພີ່ນ້ອງເອີຍ. ເກືອ ໝາກພິກ ແປ້ງນົວນີ້ ກໍຍັງຫາຊື້ຍາກນະພີ່ນ້ອງນະ ແບບວ່າບໍ່ມີເງິນ ເວົ້າງ່າຍໆ ຢູ່ບ້ານເຮົາມັນບໍ່ມີເງິນ ເສດຖະກິດມັນກະບໍ່ດີປານໃດຢູ່ບ້ານເຮົາເນາະ. ງານການເຮັດກະຖືວ່າຫາຍາກຢູ່ບ້ານເຮົາເນາະ. ໃຄແນ່ແຕ່ເຮົາຮຽນສູງ ຖ້າເຮົາຮຽນສູງ ເຮົາຍັງມີງານເຮັດຢູ່ບ້ານເຮົາ. ຖ້າວ່າເຮົາຮຽນບໍ່ຈົບ ເຮົາບໍ່ມີການສຶກສາເລີຍ ເຮົາກະບໍ່ສາມາດຫາງານເຮັດໃນລາວເຮົາໄດ້ເນາະທຸກຄົນເນາະ. ທຸກຄົນ ອັນນີ້ທຸກຄົນກໍຄືຊິຮູ້ດີເນາະທຸກຄົນເນາະ ເພາະວ່າບ່າວວິນບໍ່ໄດ້ຮຽນ ບໍ່ມີໂອກາດທີ່ຈະໄດ້ຮຽນຢູ່ປະເທດລາວ ເພາະວ່າຄອບຄົວຂອງບ່າວວິນນະ ເປັນຄອບຄົວທີ່ແບບວ່າ ຖືວ່າທຸກຍາກຢູ່ໃນໝູ່ບ້ານນັ້ນເລີຍເນາະ. ຖືວ່າເປັນຄົນທີ່ວ່າຂາດແຄນເຂົ້າສານອາຫານແຫ້ງນີ້ພີ່ນ້ອງເອີຍ ແບບວ່າພໍ່ແມ່ຂ້ອຍນະມີລູກທັງໝົດນະແປດຄົນເນາະ ແລະບັດນີ້ຄອບຄົວຂອງຂ້ອຍເອງນະ ມັນທຸກຍາກ ເຮືອນກໍເຮືອນຫຼັງນ້ອຍໆເນາະທຸກຄົນເນາະ. ບ່າວວິນຊິເວົ້າໃຫ້ພີ່ນ້ອງຟັງເນາະ. ແລ້ວທີນີ້ເປັນໜີ້ພີ່ນ້ອງເອີຍ ເປັນໜີ້ຫວຽດ ເປັນໜີ້ຫວຽດພີ່ນ້ອງເອີຍ ເປັນໜີ້ຫວຽດ ເປັນໜີ້ຫວຽດເນາະ ໜີ້ອອກດອກຫັ້ນນະພີ່ນ້ອງ ຢູ່ບ້ານ. ແລ້ວກະເປັນເງິນໄທກໍປະມານ 20,000 ປາຍນີ້ແຫຼະພີ່ນ້ອງ 26,000 27,000 ນີ້ແຫຼະ. ພໍດີຫວຽດເພິ່ນຮອດກຳນົດ ແລ້ວຫວຽດເພິ່ນມາຖາມ ເຮົາຫາເງິນບໍ່ທັນ ບັດນີ້ເຮົາຢູ່ບ້ານເນາະທຸກຄົນເນາະ. ອັນນີ້ບ່າວວິນເວົ້າຄວາມຈິງໃຫ້ພີ່ນ້ອງຟັງເນາະ. ກໍຄືແບບວ່າຫວຽດເພິ່ນມາຖາມ ເຮົາຕິດໜີ້ເພິ່ນ ເພິ່ນກໍຕ້ອງມາຖາມຮອດກຳນົດແຫຼະເນາະ ແຕ່ວ່າບໍ່ໄດ້ຈ່າຍເພິ່ນ ບໍ່ໄດ້ຈ່າຍເພິ່ນ ຢືມເງິນນະ 1,000 ຕໍ່ 200 ຢູ່ບ້ານ 1,000 ບາດນີ້ ດອກ 200 ເນາະ 1,200 ເນາະ. ບໍ່ມີປັນຍາຊິຈ່າຍເພິ່ນພີ່ນ້ອງເອີຍ ເພາະວ່າຢູ່ບ້ານມັນທຸກ ງານກໍບໍ່ມີ ແລະບັດນີ້ພໍ່ກັບແມ່ຂ້ອຍນະ ຕັດສິນໃຈຂາຍງົວ ຂາຍງົວ ຂາຍງົວມາໃຊ້ໜີ້ແປດໂຕ ຂາຍງົວໃຊ້ໜີ້ຫວຽດ ຈ່າຍເງິນດອກ. ຖ້າວ່າບໍ່ຂາຍງົວນະ ເພິ່ນຊິຢຸດທີ່ນາ ທີ່ນາໃນເຮືອນນັ້ນແຫຼະ. ສຳລັບເພິ່ນຢຸດນາ ເຮົາກໍບໍ່ມີນາເຮັດພີ່ນ້ອງເອີຍ. ຍັງດີແຕ່ວ່າມີງົວແປດໂຕຂາຍໃຫ້ເພິ່ນ ຂາຍແປດໂຕນັ້ນກໍຍັງບໍ່ຈົບໄດ໋ພີ່ນ້ອງເອີຍ ຍັງບໍ່ຈົບໄດ໋. ເພິ່ນໂກງ ເພິ່ນໂກງເອົາ ແລກໆກໍວ່າ 1,000 ຕໍ່ 200 ເນາະ ພໍມີເງິນຈ່າຍເພິ່ນແລ້ວ ຄົບແລ້ວ ແລ້ວທີນີ້ເພິ່ນເພີ່ມຂຶ້ນອີກ ເພິ່ນວ່າບໍ່ໄດ້ຈ່າຍມາ 2 ເດືອນ ເພິ່ນວ່າບໍ່ໄດ້ຈ່າຍມາ 2 ເດືອນ 3 ເດືອນແລ້ວ ເພິ່ນວ່າເພີ່ມດອກຂຶ້ນອີກ ແລະບັດນີ້ໝົດຫົນທາງທີ່ຈະຂາຍແລ້ວພີ່ນ້ອງເອີຍ. ອັນນີ້ບ່າວວິນບໍ່ຮູ້ດອກນະວ່າເພິ່ນໂກງເຮົາບໍ ຫຼືວ່າ 1,000 ຕໍ່ 200 ຢູ່ບ້ານນະ ຢືມເງິນຫວຽດ ຈົນພໍ່ຂ້ອຍຕັດສິນໃຈໄປຂາຍດິນພີ່ນ້ອງເອີຍ ຂາຍດິນໃນນາແຫຼະ ຂາຍດິນໃນເຮືອນນັ້ນແຫຼະຕອນໜຶ່ງເນາະ ໄປຈ່າຍເພິ່ນ ເພາະວ່າຫວຽດອະ ເພິ່ນຢາກໄດ້ດຽວນີ້ ດຽວນີ້ ຈີ້ເອົາດຽວນີ້ ດຽວນີ້ ເຮັດກັບຄົນລາວເຮົາໃດ໋ ເຮັດກັບຄອບຄົວຂ້ອຍນະ ຢາກໄດ້ດຽວນີ້ນະ ບໍ່ຍອມໄປໃສ ບໍ່ໄປໃສນະພີ່ນ້ອງນະ ຄົນຫວຽດ ຊິຢູ່ນີ້ນັ້ນ ແບບກັບໄປກັບມາຢູ່ໃນເຮືອນນະ ຊິເອົາໃຫ້ໄດ້ອະ. ບອກວ່າ ພໍ່ຂ້ອຍວ່າ ສິ້ນເດືອນກ່ອນ ເພິ່ນວ່າ ແຕ່ວ່າຫວຽດບໍ່ໄດ້ພີ່ນ້ອງ ເພິ່ນບັງຄັບເອົາ. ຂ້ອຍກໍເລີຍສົງສານພໍ່ ສົງສານແມ່ຂ້ອຍເນາະ ຂ້ອຍຕັດສິນໃຈພີ່ນ້ອງເອີຍ ມາຝັ່ງໄທ ມາເຮັດວຽກຢູ່ຝັ່ງໄທພີ່ນ້ອງເອີຍ. ມາເຮັດວຽກຢູ່ຝັ່ງໄທໄດ້ 2 ເດືອນ ຂ້ອຍກະໄດ້ເບີກເງິນ ຂໍເບີກເງິນລ່ວງໜ້າຈາກເຖົ້າແກ່ພີ່ນ້ອງເອີຍ ຂໍເບີກເງິນລ່ວງໜ້າຈາກເຖົ້າແກ່ ເຖົ້າແກ່ຄົນໄທເນາະ. ຂ້ອຍກະມັນຈຳເປັນອີ່ຫຼີພີ່ນ້ອງເອີຍ ຂ້ອຍກໍລອງເບິ່ງຫັ້ນແຫຼະວ່າເພິ່ນຊິໃຫ້ເຮົາບໍ່ ເພາະວ່າເຮົາຫາແຕ່ມາແຕ່ເຮັດງານເນາະ ເບີກ 20,000 ເພິ່ນໃຫ້ພີ່ນ້ອງ ເພິ່ງມາເຮັດງານ ເພິ່ນໃຫ້ 20,000 ເບີກເຖົ້າແກ່ໄທນະ ເບີກເງິນເດືອນກ່ອນ ທັງທີ່ເງິນເດືອນຕອນນັ້ນກໍບໍ່ຮອດໝື່ນໃດພີ່ນ້ອງ ແຕ່ວ່າເພິ່ນໃຫ້ເຮົາເບີກກ່ອນ. ສິ່ງນີ້ແຫຼະພີ່ນ້ອງ ຂ້ອຍປະທັບໃຈຂ້ອຍຫຼາຍ ແບບວ່າ ມີຄົນໄທເພິ່ນຄືໃຈດີກັບເຮົາຫັ້ນນາ ຄິດລອງເບິ່ງແລ້ວ ຄົນໄທຄືໃຈດີກັບເຮົາຫັ້ນນາ. ເວລາເຮົາຈຳເປັນ ຫຼືວ່າເວລາເຮົາສຸກເສີນຈັ່ງຊີ້ນະ ເຮົາຂໍເບີກເຖົ້າແກ່ນະ ເຖົ້າແກ່ເພິ່ນຊ່ອຍນະພີ່ນ້ອງ. ອັນນີ້ມັນຊາບຊຶ້ງ ຊາບຊຶ້ງຈາກໃຈບ່າວວິນເລີຍນະ. ຂອບຄຸນເຖົ້າແກ່ບ່າວວິນເດີ ຂອບຄຸນນາຍຈ້າງບ່າວວິນເນາະ ທີ່ເມດຕາວິນບ່າວລາວເນາະ. ອັນນີ້ເວົ້າເລື່ອງຈິງເລີຍນະພີ່ນ້ອງ ຖ້າບໍ່ມີເຖົ້າແກ່ຝັ່ງໄທຊ່ອຍຊີວິດ ຊ່ອຍຄອບຄົວບ່າວວິນໄວ້ນະ ສົງໄສຊິໝົດອີກດິນຕອນໜຶ່ງນະພີ່ນ້ອງເອີຍ. ເພາະວ່າຫວຽດນະຈີ້ເອົາ ບັງຄັບເອົາ ແລ້ວກະບັດນີ້ຢືມເງິນນະ ຢືມເງິນແບບ ຄັນວ່າຢູ່ໄທເນາະ ເຂົາວ່າຢືມເງິນນະແບບຕາມກົດລະບຽບ ຕາມກົດໝາຍ ແຕ່ວ່າຢູ່ລາວນະ ຫວຽດເອົາເງິນມາປ່ອຍໃຫ້ເຮົາກູ້ນະ ເພິ່ນບໍ່ມີລະບຸໄວ້ໃດ ມື້ນັ້ນມື້ນີ້ ເພິ່ນບໍ່ໄດ້ລະບຸໄວ້ເດ້ວ່າ ແບບນັ້ນແບບນີ້. ເວົ້າຕົງໆ ແບບວ່າປ່ອຍເງິນເຖື່ອນຫັ້ນນະ ປ່ອຍເງິນກູ້ເຖື່ອນ. ເຈົ້າມີເງິນຫຼາຍ ເຈົ້າກໍປ່ອຍໃຫ້ຄົນທຸກຄົນຍາກເຂົາຢືມກູ້ໄປ. ແລ້ວກໍບໍ່ແມ່ນຂ້ອຍຄົນດຽວດອກ ບໍ່ແມ່ນຄອບຄົວຂ້ອຍຄົນດຽວດອກທີ່ໂດນ ທີ່ເຈີນະ ກໍມີຫຼາຍຄອບຄົວຈຳເປັນທີ່ຕ້ອງເອົາເງິນຫວຽດນະ. ເພາະວ່າຄົນໃນບ້ານຂ້ອຍກໍຄົນທຸກມີຫຼາຍຢູ່ພີ່ນ້ອງເອີຍ. ບາງຄົນກະຈົນປົບຫວຽດພຸ້ນໃດ໋ພີ່ນ້ອງເອີຍ ເພາະຫວຽດນີ້ມັນເອົາອີ່ຫຼີອະ ມາໝົດມື້ໝົດເວັນນະ ບໍ່ຍອມໃດ໋ຄົນຫວຽດນີ້ພີ່ນ້ອງເອີຍ ຊິເອົາໃຫ້ໄດ້ໃດ໋. ມີແບ້ກໍເອົາແບ້ ມີໝູກໍເອົາໝູໃດ໋ ເອົາໄປລ້າໆຢູ່ໃດ໋ ໝູກັບແບ້ ເອົາໄປກິນ ເອົາໄປຂາຍເອົາເງິນຊື່ໆເດ້ ບໍ່ໄດ້ລົດໜີ້ໃຫ້ເຈົ້າໃດ໋ພີ່ນ້ອງເອີຍ. ນີ້ແຫຼະ ບ່າວວິນຕັດສິນໃຈມາທາງໄທກໍເລີຍ ຄລິບນີ້ບ່າວວິນກໍຢາກຂອບຄຸນເຖົ້າແກ່ບ່າວວິນເອງເນາະ ເຖົ້າແກ່ຂອງຂ້ອຍເອງເນາະ ທີ່ເພິ່ນເມດຕາຂ້ອຍ ທີ່ເພິ່ນຊ່ອຍເຫຼືອຄອບຄົວວິນບ່າວລາວເນາະ ຄອບຄົວຂອງຂ້ອຍພີ່ນ້ອງເອີຍ. ຂ້ອຍນະຊາບຊຶ້ງນ້ຳໃຈເຖົ້າແກ່ຄົນໄທ ຊາບຊຶ້ງຄົນໄທພີ່ນ້ອງເອີຍ ຊາບຊຶ້ງນ້ຳໃຈຄົນໄທອີ່ຫຼີພີ່ນ້ອງເອີຍ. ບ່າວວິນຕ້ອງກາບຂອບຄຸນຫຼາຍໆເດີ ທີ່ເມດຕາວິນບ່າວລາວເນາະ. ຫຼັງຈາກນັ້ນກະຊີວິດບ່າວວິນກະດີຂຶ້ນນະພີ່ນ້ອງນະ ເພາະວ່າທາງບ້ານກະບໍ່ໄດ້ສ້າງໜີ້ສ້າງສິນຫຍັງພີ່ນ້ອງ ເພາະວ່າເພິ່ນລາບແລ້ວ ເພິ່ນບໍ່ໄດ້ເອົາຂອງຫວຽດ ນັບແຕ່ໝໍ້ແກງເພິ່ນກໍຍັງບໍ່ເອົາ. ແຕ່ກີ້ນະເພິ່ນເອົາໄດ໋ ແຕ່ກີ້ນະ ເພາະມັນທຸກມັນຍາກເນາະ ເອົາແລ້ວຫວຽດມາຖາມເລີຍ ຫວຽດນະ ບັງຄັບເອົາໂລດໄດ໋ ຫວຽດນະ ອີ່ຫຼີ. ບ່າວວິນກໍເລີຍຕັດມາຝັ່ງໄທ ເບີກເງິນນຳເຖົ້າແກ່ພີ່ນ້ອງເອີຍ. ກະແລ້ວແລ້ວ ຕອນນີ້ກໍຄືແບບວ່າແລ້ວແລ້ວ ຖານະກໍດີຂຶ້ນແຫຼະ ກໍໄດ້ຈາກປະເທດໄທນີ້ແຫຼະພີ່ນ້ອງເອີຍ. ບ່າວວິນເຮັດງານຢູ່ຝັ່ງໄທ ກໍໄດ້ສົ່ງເງິນໃຫ້ພໍ່ໃຫ້ແມ່ພີ່ນ້ອງເອີຍ ຢູ່ປະເທດລາວເນາະ. ຄລິບນີ້ບ່າວວິນກະຝາກຂອບຄຸນເນາະ ຂອບຄຸນເພິ່ນຫຼາຍໆພີ່ນ້ອງເອີຍ. ກໍໂອເຄນະຄັບ ຄລິບນີ້ກະບ່າວວິນເວົ້າຈາກໃຈອີ່ຫຼີພີ່ນ້ອງເອີຍ. ຖ້າບໍ່ມີປະເທດໄທຊ່ອຍເຫຼືອບ່າວວິນໄວ້ນະ ເຖົ້າແກ່ຄົນໄທຊ່ອຍເຫຼືອໄວ້ນະ ຊີວິດບ່າວວິນນີ້ຈັກຊິເປັນຈັ່ງໃດພີ່ນ້ອງເອີຍ. ຄລິບນີ້ກະຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດກະດິ່ງ ກົດແຈ້ງເຕືອນນຳເດີພີ່ນ້ອງເດີ. ທັກທາຍສະບາຍດີ.